ຫ້ອງການອຸດສາຫະກຳການຄ້າເມືອງພີນ ທຳລາຍສິນຄ້ານຳເຂົ້ານອກລະບົບ ໝົດອາຍຸ 82 ລາຍການ ມູນຄ່າກວ່າ 150 ລ້ານກີບ. ມື້ວັນທີ 17 ມິຖຸນາ ປີ 2015 ນີ້, ຫ້ອງການອຸດສາຫະກຳການຄ້າເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີຈູດທຳລາຍສິນຄ້ານຳເຂົ້ານອກລະບົບ ໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບຂຶ້ນ, ໂດຍມີທ່ານ ສັນຕິພາບ ພົມວິຫານ ຮອງເຈົ້າແຂວງສະຫວັນນະເຂດ, ທ່ານ ບຸນດາໄລ ເຄນນະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ, ພະແນກການກ່ຽວຂ້ອງ, ຫົວໜ້າຫ້ອງການອຸດສາຫະກຳການຄ້າຈາກເຈັດຕົວເມືອງ ລຽບຕາມສາຍທາງເລກ 9. ທ່ານ ໂພສີ ສອຍ ຫົວໜ້າອຸດສາຫະກຳການຄ້າເມືອງພີນ ໄດ້ຂຶ້ນລາຍງານການເຄື່ອນໄຫວ ແລະ ກວດກາປະເພດສິນຄ້າທີ່ນຳເຂົ້າແຕ່ເດືອນມັງກອນ ຫາເດືອນພຶດສະພາ ປີ 2015 ແລະ ໄດ້ກວດເຫັນຕາມຫ້າງຮ້ານຢູ່ໃນຫ້າຕົວເມືອງ ຕາມສາຍທາງເລກ 9 ລວມທັງໝົດ 82 ລາຍການ, ລວມມູນຄ່າ 156 ລ້ານກວ່າກີບ. ໃນນີ້ມີປະເພດຢາສູບຊະນິດຕ່າງໆ, ເຄື່ອງດື່ມນ້ຳອັດລົມ, ແປ້ງນົວກາຈອງ, ຊິ້ນສ່ວນຈັກຕັດໄມ້ ແລະ ອື່ນໆ ທີ່ນຳເຂົ້າໂດຍບໍ່ຖືກໄດ້ຮັບອະນຸຍາດ, ເປັນສິນຄ້າປອມ, ໝົດອາຍຸການນຳໃຊ້. ດັ່ງນັ້ນຈຶ່ງໄດ້ຈັດພິທີຈູດທຳລາຍຢ່າງເປັນທາງການ. ທ່ານ ບຸນດາໄລ ເຄນນະວົງ ຫົວໜ້າພະແນກອຸດສາຫະກຳການຄ້າແຂວງສະຫວັນນະເຂດ ໄດ້ຂຶ້ນກ່າວມີຄຳເຫັນວ່າ ການນຳເອົາສິນຄ້າປະເພດດັ່ງກ່າວເຂົ້າມາຈຳໜ່າຍຄືດັ່ງກ່າວນີ້, ນອກຈາກຈະບໍ່ເປັນການປະຕິບັດຕາມລະບຽບກົດໝາຍແລ້ວ, ຍັງເປັນການທຳລາຍລະບົບເສດຖະກິດພາຍໃນແຂວງ, ເປັນການທຳລາຍສຸຂະພາບຂອງຜູ້ຊົມໃຊ້. ຕໍ່ບັນຫານີ້, ປະຊາຊົນພົນລະເມືອງທຸກຄົນ, ພະນັກງານທຸກພາກສ່ວນ ຕ້ອງໄດ້ເປັນຫູເປັນຕາ ແລະ ມີສ່ວນຮ່ວມໃນຄວາມຮັບຜິດຊອບ. ຮຽກຮ້ອງໃຫ້ອ້າຍນ້ອງພະນັກງານຈົ່ງສືບຕໍ່ເຮັດໜ້າທີ່ຂອງຕົນດ້ວຍຄວາມເປັນເຈົ້າການ. ຈາກນັ້ນ, ທ່ານຮອງເຈົ້າແຂວງ, ຫົວໜ້າພະແນກອຸດສາຫະກຳການຄ້າແຂວງ ແລະ ເຈົ້າໜ້າທີ່ກໍໄດ້ຮ່ວມກັນຈູດທຳລາຍຢ່າງເປັນທາງການ. ເຈົ້າ ເຈົ້າ ໄດ້.